ສ່ອງເບິ່ງຄືວ່າບໍ່ເລິກເນາະ ດຽວລົງໄປນີ້ຄືວ່າປະມານ 50-60 ແມັດ. ຈິງໆແລ້ວຄຳສ່ຳກັບຖ້ຳປ່ອງຕົວກ່ອນປະມານ 80 ແມັດ ແຕ່ວ່າຈຸດທີ່ວ່າມັນໂຫດກວ່ານີ້ຄືມັນແຄບ ແຄບແລ້ວມັນຫາຍໃຈຍາກ. ຊ່ວງທຳອິດ ເຄິ່ງໜຶ່ງທຳອິດທີ່ວ່າປີນຂຶ້ນມາຈາກພື້ນຂຶ້ນມາຫາເຄິ່ງກາງຫັ້ນ ເປັນໄລຍະທີ່ຍາກຫຼາຍເນາະ ຫາຍໃຈບໍ່ເຕັມທ້ອງ ເມື່ອຍເນາະ. ຂະໜາດວ່າໃສ່ເຄື່ອງຟິດສຸດໆແລ້ວ ຢູ່ໃນອັນ The Rock ເຮົານີ້ ເພິ່ນກໍຍັງຈົ່ມ ມັນຫາຍໃຈບໍ່ເຕັມທ້ອງ. ເບິ່ງໆແລ້ວເນາະ ຈິງໆແລ້ວເຂົາຈະບອກວ່າຖ້ຳມັນເກີດມາຈາກນ້ຳທີ່ເຊາະຫີນປູນ ເພາະຫີນປູນເປັນທາດທີ່ເຂົາຈະຮ້ອງວ່າເປັນຫີນທີ່ສາມາດລະລາຍໄດ້ ເວລາຖືກນ້ຳເຊາະ ມັນຈະອັນເຊນຊິທີບ ຫຼືວ່າມັນຈະລະອຽດອ່ອນຫຼາຍກວ່າຫີນຊາຍເນາະ ຫີນປູນ. ສະນັ້ນເຮົາຊິສັງເກດເຫັນວ່າຜາຢູ່ໃສກໍຢ່າທີ່ມີຫີນປູນ ເຮົາຊິເຫັນຮູບລັກສະນະມັນເປັນຫຼ່ຽມ ເປັນຄົມ ເປັນຫຍັງຕ່າງໆ ມັນມາຈາກການເຊາະຂອງນ້ຳ ແລະ ຖ້ຳເກີດຂຶ້ນກໍຄືກັນ ມາຈາກການເຊາະຂອງນ້ຳຫຼາຍໆລ້ານປີ. ແຕ່ວ່າເບິ່ງລັກສະນະຖ້ຳປ່ອງສອງບ່ອນນີ້ ມັນຄ້າຍໆເນາະ. ຈິງໆແລ້ວຂ້າພະເຈົ້າບໍ່ຄອນເຟີມ ບໍ່ຟັນທົງ ແຕ່ມັນເບິ່ງຄ້າຍໆຄືກັບມີສິ່ງ ຄັນວ່າສິ່ງໃຫຍ່ໆຕົກລົງມາ ເຮັດໃຫ້ມັນເປັນຮູລົງໄປ ມັນເບິ່ງຄ້າຍໆກັບແລວຈະມີລູກກະບາດຕົກລົງມາໃສ່ເນາະ. ແຕ່ວ່າໂຕນີ້ຕ້ອງໃຫ້ນັກທໍລະນີວິທະຍາມາຢັ້ງຢືນ ເພາະວ່າມັນເປັນຮູບລັກສະນະກໍຄືກັບຖ້ຳປ່ອງຕົວກ່ອນ ກັບສາມຕົວທີ່ຜ່ານມາເຮົາເຫັນ ມັນເປັນລັກສະນະວ່າມີຫຍັງທີ່ວ່າຕົກມາໃສ່ກະແທກຢ່າງແຮງ ເຮັດໃຫ້ມັນເກີດເປັນຮູແນວນີ້ຂຶ້ນມາ. ເພາະວ່າຄັນແຮງຂອງນ້ຳມັນບໍ່ໜ້າຈະຂະໜາດນີ້ ເພາະປົກກະຕິແລ້ວນ້ຳມັນຈະໄປຕາມລວງນອນ ອັນນີ້ມັນລົງໄປຕາມລວງຕັ້ງເນາະ. ແຕ່ວ່າລາຍລະອຽດມື້ໜ້າເຮົາຊິເຊີນນັກທໍລະນີວິທະຍາມາອະທິບາຍເບິ່ງວ່າ ຖ້ຳລັກສະນະເຮົາຮ້ອງວ່າຖ້ຳປ່ອງ ຫຼື ຖ້ຳລວງຕັ້ງນີ້ ມັນເກີດມາຈາກຫຍັງກັນແທ້? ກໍໃຫ້ຕິດຕາມໃນ EP ຕໍ່ໄປ. MT Explore EP ນີ້ຈົບພຽງເທົ່ານີ້. ພົບກັນໃໝ່ EP ໜ້າ ພວກເຮົາຈະພາໄປ Explore ຢູ່ໃສໃດ, ພາໄປທ່ຽວຢູ່ບ່ອນໃດ, ພາໄປສຳຫຼວດຢູ່ບ່ອນໃດ. ພົບກັນໃໝ່.